ຄົນຕິດຢູ່ໃນຖ້ຳຢູ່ລາວ ວ່າທາງນີ້ຢາກໃສແດ່. ໄປແລ້ວເນາະ ຕາມປະຕິທິນ ນີ້ແຫຼະ ນີ້ໆ ພີ່ນ້ອງ ປາແກ້ມແດງໂຕໃຫຍ່. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປໍ. ສຳລັບຕອນເຊົ້າມື້ນີ້ເຮົາກະອອກໄປບາງຄຳຄືເກົ່າ ຢູ່ທີ່ທາງບ້ານຫ້ວຍ ທາງບ້ານລານນີ້ແຫຼະ. ຈັ່ງໃດກະທຸກຄົນຕິດຕາມເບິ່ງ. ອັນນີ້ກະມາຮອດໄຮ່ທາງບ້ານຕາໜຶ່ງເນາະ. ໂອ້ ສະບາຍນະພີ່ນ້ອງ. ໂອ້ ມີຖຽງພຸ້ນ. ປາດ ນີ້ ບັນຍາກາດຍາມເຊົ້ານີ້ຢູ່ທີ່ນາໄຮ່ ມ່ວນຂະໜາດ ເພາະວ່າເຂົາເຈົ້າເຮັດລົງໄປເລີຍໄຮ່ ນີ້ ເຮັດຕໍ່ກັນເລີຍ. ໂອ້ ເບື້ອງຫັ້ນກໍມີຄືກັນ ໂອ້ ຫຼາຍບ່ອນ ຫຼືວ່າຫຼາຍຄອບຄົວ ເຂົ້າມາເຮັດເບື້ອງນີ້. ປາດ ວ່າເຮົາຍັງຍ່າງໄປຕໍ່ ຍັງບໍ່ທັນຮອດຫ້ວຍເນາະພໍ່ແມ່ພີ່ນ້ອງ ເພາະວ່າຍັງລົງອີກ ປະມານກາຍໄຮ່ໂຕນີ້ນີ້ ລົງໄປໜ້ອຍໜຶ່ງກໍຮອດຫ້ວຍແລ້ວ. ບ່ອນເຂົາເຈົ້າເຮັດຄຳ ເຮົາກຳລັງຍ່າງໄປພໍ່ແມ່ພີ່ນ້ອງ ເພາະວ່າບ່ອນພຸ້ນນີ້ເຮົາບໍ່ກ້າຖ່າຍ ຢ້ານຄົນຫວຽດຮ້າຍ. ດຽວເຮົາລອງເຂົ້າໄປເບິ່ງພໍ່ແມ່ພີ່ນ້ອງ. ໂອ້ ເໝືອນຄົນທີ່ຕິດຢູ່ໃນຖ້ຳເນາະ ນີ້. ໂອ້ ສະພາບເຂົາເຈົ້າຂຸດພຸ້ນ ເລິກຂະໜາດ. ເຂົ້າຮ້ອນຈົນຮອດຢູ່ໃນ ຄວາມເລິກຢູ່ໃນກໍຄືເຈົ້າຮ້ອນດ້ວຍ ເຂົາໃສ່ເຫຼັກແຫວກ ແຕ່ວ່າເຮົາບໍ່ກ້າເຂົ້າຢູ່ໃນ ເພາະວ່າມັນເລິກໂພດ. ເໝືອນຄົນຕິດຢູ່ໃນຖ້ຳຢູ່ລາວ ທີ່ເຈັດຄົນ ເຂົາເຈົ້າຕິດໃນຖ້ຳ. ຮ້ອນ ໂອ້ ຄ້າຍຄືຝົນຊິຕົກມື້ນີ້ ພໍ່ແມ່ພີ່ນ້ອງ. ຜູ້ສາວຮ້ອນໄດ້ຢູ່ບໍ່? ໃສ່ລອງຮ້ອນເລີຍ. ບາງນ້ອຍ ອັນນີ້ກໍຄືບາງໄມ້ ເຂົາເຈົ້າເຮັດ. ກ່ອນເຮົາຊິຮ້ອນ ເຮົາຕ້ອງເຄຍອອກຫີນກ່ອນ ເພາະວ່າຖ້າເຮົາບໍ່ເຄຍອອກ ຢ້ານຖ້າມີແບບຄຳມັນຈະຕົກ. ຫວາຍແບບນີ້ ບາງຄົນນີ້ຮ້ອນບໍ່ເປັນ ເຮົາກະບໍ່ຄ່ອຍເປັນປານໃດ ຮ້ອນຄຳ. ຜູ້ເຖົ້າກະມາຄືກັນ ເຂົາເຈົ້າກະພະຍາຍາມເພື່ອຫາລ້ຽງຕົນເອງ ຫຼືວ່າຫາລ້ຽງຄອບຄົວນີ້ແຫຼະ. ເບື້ອງເຂົາເຈົ້າຈົກກະມີຄົນເຂົ້າມາຮ້ອນ. ເພາະວ່າມື້ນີ້ເຮົາໄດ້ຖືແຫ ບາງທີກະ ເມືອຕອນກາງຄືນ ພໍ່ແມ່ພີ່ນ້ອງ. ອະລ່ອຍ ເວວໂລ ດຽວກໍຈະມີບໍ່ ເຫັນແຕ່ຂີ້. ເອີ ເມັດນ້ອຍໆ ບໍ່ເຫັນເນາະ ນີ້ ເບິ່ງໃກ້ໆ ເບິ່ງພີ່ນ້ອງ ໂອ້ ບໍ່ມີພໍເມັດຊ້ຳ. ອັນນີ້ກະຄົນເຖົ້າຄົນແກ່ພະຍາຍາມຫາລາຍໄດ້ ພໍ່ແມ່ພີ່ນ້ອງເອີຍ ເພາະວ່າເຂົາເຈົ້າກໍສູ້ຊີວິດ. ສ່ວນບ່ອນຫັ້ນນີ້ເຂົາເຈົ້າເຈາະ ເຂົາເຈົ້າເຈາະເລິກຂະໜາດ. ໂອ້ ສຽງຟ້າຮ້ອງ ພໍ່ແມ່ພີ່ນ້ອງ ຝົນຕົກແນ່ນອນ. ໂອ້ ທາງນີ້ນີ້ຝົນຕົກແລ້ວ ເບິ່ງບັນຍາກາດມືດຄຶ້ມ. ຈັ່ງໃດ ໄດ້ຢູ່ບໍ່ຄຳ? ບໍ່ໄດ້. ໂອ້ ຊິໄດ້ກັບບ້ານແລ້ວແບບນີ້. ມີພໍ່ແມ່ພີ່ນ້ອງທີ່ຢາກເບິ່ງ ວ່າຢາກເບິ່ງເມັດຄຳ ອັນນີ້ເມັດນ້ອຍໆ ບ່າວປອກຂະຫຍາຍໃຫ້ເບິ່ງ. ນີ້ ກໍຄືຮ້ອນໝົດມື້ເລີຍ ບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ນີ້ ໂອ້ຍ ປາກະປ໋ອງກັບໝີ່ ປຸງແຈ່ວ ໂອ້ ຫອມຂະໜາດ. ສີສັນເປັນຕາກິນເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຫຼານຊາຍ ທີ່ເອົາຫຼານສາວຂອງເຮົາຮັບປະທານອາຫານ ສ່ວນຫຼານສາວກໍຄືເພິ່ນຍັງຮ່ອນຄຳຢູ່ ບໍ່ທັນມາກິນ ເຮົາກິນກ່ອນ. ມາ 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 ພໍ່ແມ່ພີ່ນ້ອງ ມາກິນນຳກັນ ກິນເຂົ້າທ່ຽງ. ມະເຂືອ ຫວ່ານແຫ ຫວ່ານແຫຕອນຊິແລງໆ ອັນນີ້ກໍຄື 6 ໂມງແລ້ວ. ເຮົາຊິຫວ່ານຕອນກາງຄືນເລີຍ ຫວ່ານໄປແຫ່ເຜົາເນາະ ພໍ່ແມ່ພີ່ນ້ອງ. ເຮົາຊິລອງຫວ່ານບ່ອນວັງອັນນີ້ ບໍ່ຮູ້ວ່າຊິໝານຫຼືບໍ່ ວ່າທາງນີ້ຢາກໃສ່ແດ່. ເຢີ. ໂອ້ ນີ້ແລ້ວ ປາໂຕນ້ອຍ ໄດ້ແລ້ວ ເຫັນບໍ່? ແຮ່ເຜົານີ້ ປາແບບນີ້ກໍຖືກເລີຍ ນີ້ ສຳລັບປາຕິດຫີນ ມີຢູ່ປາ ໂອ້ ນີ້ ມາແລ້ວສອງໂຕ ພໍ່ແມ່ພີ່ນ້ອງ. ໂອ້ ປາ ອັນທີ່ໄດ້ຍິນສຽງກໍຄືສຽງລົດຈົກ ລົດແມັກໂຄເນາະ ພໍ່ແມ່ພີ່ນ້ອງ ທີ່ເຂົາມາເຮັດຄຳ. ນີ້ໆ ພໍ່ແມ່ພີ່ນ້ອງ ປາແກ້ມແດງໂຕໃຫຍ່ ສອງໂຕ. ໃສ່ ນີ້ພໍ່ແມ່ພີ່ນ້ອງ ໄດ້ປາກົດນີ້ ມາເບິ່ງໃກ້ໆ ນີ້ປາກົດເນາະ ກັບປາຕິດຫີນ ສອງໂຕເລີຍ. ສ່ວນບ່າວປໍກໍຄືກຳລັງຊິຫວ່ານແຫ. ສ່ວນບ່າວປໍກໍຄືຫວ່ານແຫນີ້ແຫຼະ ຈັກໄດ້ປາຫຼືບໍ່ ບໍ່ຮູ້. ນີ້ແຫຼະປາທີ່ເຮົາໄດ້ ພໍ່ແມ່ພີ່ນ້ອງເອີຍ ໂຕໃຫຍ່ໂຕດຽວ. ອັນແຕ່ເຮົາເອົາເມືອໃຫ້ຫຼານສາວເຮັດຂອງກິນ. ຕອນນີ້ເຮົາສອງຄົນກັບເມຍກໍຄືຍ່າງເມືອ ເພາະວ່າປາກະເຮົາບໍ່ຄ່ອຍໄດ້ ເພາະວ່າຄົນບ້ານທາງນີ້ເຂົາເຈົ້າໃຊ້ຈັກສົດເນາະ. ໄດ້ຍິນຕາມພວກທີ່ໄປຫວ່ານແຫຫວ່າງກີ້ ເຮົາເຈີກັນ ແຕ່ວ່າບໍ່ໄດ້ຖ່າຍ ເຂົາເຈົ້າວ່າມີຄົນຖືຈັກສົດ ເຮົາບໍ່ຄ່ອຍໄດ້. ປາດ ລູກຄັນຄາກນີ້ ພໍ່ແມ່ພີ່ນ້ອງ ເຫັນບໍ່? ຍ່າງຕາມໄຮ່ກໍເຈີກົບເນາະ ກົບນາແບບນີ້ແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກໍຍ່າງມາຮອດໄຮ່ແລ້ວ ໄຮ່ຂອງເຂົາ ພໍ່ແມ່ພີ່ນ້ອງເອີຍ. ໂອ້ ເບິ່ງເຂົ້ານີ້ງາມ ຂອງເຂົານີ້ປູກເດືອນ 5 ນີ້ ແຕ່ວ່າເບິ່ງກົກຂອງມັນຂຽວດີ. ງາມອີ່ຫຼີພໍ່ແມ່ພີ່ນ້ອງ ຫຍ້າກໍບໍ່ຄ່ອຍມີ ຂະໜາດເຂົາຍັງບໍ່ທັນເສຍ ຍັງບໍ່ຄ່ອຍມີຫຍ້າ.